ບເຂົ້າສູ່ລາຍການໜີອອກບ້ານ ບ້ານ. ຕອນນີ້ເຮົາກໍຢູ່ສະໜາມບິນ ຢູ່ໂຮງຍົນແລ້ວ ກຳລັງຈະເດີນທາງໄປສິງກະໂປ. ສິງກະໂປ ຕອນນີ້ເຮົາຈະໄປຢູ່ເປັນເວລາ 5 ມື້ 4 ມື້ 5 ຄືນ. ດຽວເຮົາມາເບິ່ງນຳກັນວ່າສິງກະໂປ 4 ມື້ 5 ຄືນຈັ່ງໃດ? 4 ຄືນ 4 ຄືນ 4 ຄືນ 5 ມື້ກໍຖືກເລີຍ. ມັນບໍ່ຖືກ 5 ມື້ 4 ຄືນ. ເອົາເປັນວ່າຊິ 5 ມື້ 4 ຄືນ 4 ຄືນ 5 ມື້ກໍບໍ່ເປັນຫຍັງເນາະ. ດຽວເຮົາມາເບິ່ງນຳກັນວ່າສິງກະໂປມີຫຍັງໜ້າທ່ຽວແດ່ ແລ້ວເຮົາຈະພາທຸກທ່ານໄປຫຼິ້ນໃສແດ່. ດຽວໄປກັນເລີຍ. ໂອເຄ. ນີ້ແຫຼະສຳລັບຄົນທີ່ເດີນທາງໃນການສະດວກ ເພາະວ່າຢູ່ນີ້ຈະໃຊ້ການເດີນທາງໜຶ່ງກໍຄືຈາກ MRT ລົດໄຟຟ້າ ແລ້ວກະລົດບັສ. ແນະນຳໃຫ້ຊື້ທິເກັດໂຕນີ້ຢູ່ສະໜາມບິນ 10 ຫຼຽນໂຕນີ້ນະ. ເຮົາກໍໃຊ້ງົບໃນ 10 ຫຼຽນ ຫຼັງຈາກໃຊ້ໝົດແລ້ວກໍສາມາດເຕີມໃໝ່ໄດ້. ໂຕນີ້ຈະສະດວກສະບາຍ ຂຶ້ນລົດເມອີ່ຫຍັງກໍສະບາຍ ເຮົາບໍ່ຕ້ອງໄປນັ່ງຊື້ເພີ່ມ. ຕອນນີ້ເຮົາກໍຢູ່ຫ້າງ City Square ກຳລັງເດີນທາງໄປ Chinatown ດ້ວຍ MRT. ວ້າວ. ເຢ້ ຕອນນີ້ເຮົາກໍມາຮອດ Chinatown ເປັນທີ່ຮຽບຮ້ອຍແລ້ວ. ເດີນທາງດ້ວຍ MRT ເນາະ ໃຊ້ເວລາຢູ່ປະມານ 15 ນາທີໂດຍປະມານ. ວ້າວ. ມັນກໍຈະມີຂອງເຄື່ອງຫຼາກຫຼາຍ ມີທັງທຸລຽນ ແລ້ວກໍຈະມີຂອງທີ່ລະທຶກຫຼາຍໆຢ່າງ. ດຽວເຮົາໄປເບິ່ງບັນຍາກາດເລີຍ ໂດຍລວມເປັນຈັ່ງໃດ. ດຽວຕອນນີ້ເຮົາກຳລັງເດີນທາງໄປວັດ ຊື່ວັດອີ່ຫຍັງບໍ່ຈື່ ບຸດດາອີກຢ່າງໜຶ່ງນີ້ແຫຼະ. ດຽວເຮົາໄປເບິ່ງນຳກັນ. ບຸດດາຫຍັງເກາະ? ບຸດດາທູ ວ່າຊັ້ນ. ບໍ່ຮູ້ວ່າອອກສຽງຈັ່ງໃດ. ດຽວເຮົາໄປເບິ່ງນຳກັນວ່າຊິສວຍງາມ ຫຼືວ່າງົດງາມສ່ຳໃດ. ດຽວນຳໄປເລີຍ. ຕອນນີ້ເຮົາກໍເຂົ້າມາຂ້າງໃນຂອງວັດແລ້ວ. ບອກເລີຍວ່າເປັນວັດທີ່ງາມ ມີຄວາມປະນີດ ມີການລົງລາຍລະອຽດ ດີເທວຫຍັງຕ່າງໆ. ໂຕນີ້ກໍຈະເປັນເຂົ້າມາຂ້າງໃນເນາະ ພໍດີເຫັນເຂົາເຈົ້າຈັດພິທີຫຍັງຈັກຢ່າງໜຶ່ງ ໜ້າຈະເປັນການຂໍພອນບໍ ເປັນການສວດຂໍພອນຫຍັງຕ່າງໆໜຶ່ງ ຫຼືເທດສະການຫຍັງນີ້ແຫຼະ. ສ່ວນຫຼາຍວັດໂຕນີ້ກໍຈະເປັນການຂໍພອນ ຂໍໂຊກຂໍລາບໂຕນີ້ເນາະ. ເອົາງ່າຍໆວ່າກໍເປັນຊິກເນເຈີຂອງວັດຢູ່ສິງກະໂປ. ໂຕນີ້ກໍເປັນວັດໜຶ່ງທີ່ມາສິງກະໂປແລ້ວກໍຕ້ອງມາຖ່າຍຮູບນຳ. ດຽວເຮົາໄປເບິ່ງບັນຍາກາດໂດຍຮອບອີກເທື່ອໜຶ່ງ. າກັບຈາກໄຊນາທາວແລ້ວ ເຮົາມາຕໍ່ກັນທີ່ຟອດຣັນນິງເນາະ. ເບິ່ງຈາກເຮືອ ໂຄດຮ້ອນເລີຍ. ສຳລັບໃຜທີ່ມາສິງກະໂປເນາະ ບໍ່ຕ້ອງຢ້ານວ່າມີລະດູໜາວ ເອົາເສື້ອຜ້າທີ່ນຸ່ງສັ້ນໆ ສະບາຍໆມາ. ເສື້ອກ້າມ ໂສ້ງຂາສັ້ນແລ້ວເລີຍ. ເກີບບັງຕຸບຄູ່ໜຶ່ງລະພໍເລີຍ. ສັງເກດຈາກການທີ່ເຮົາຍ່າງຂຶ້ນມາ ໃຊ້ເວລາຍ່າງປະມານ 3,905 ປີ ສ່ວນຈະມາຮອດ. ດຽວເຮົາມາເບິ່ງນຳກັນວ່າ ການໃຊ້ເວລາຍ່າງດົນປານນີ້ ມີຫຍັງຄຸ້ມຄ່າກັບການຖ່າຍຮູບຂອງເຮົາແດ່ ຫຼືສະຖານທີ່ຊິສວຍງາມ ງົດງາມສ່ຳໃດ. ໄປເບິ່ງກັນເລີຍ. ອ້າຍ ຮ້ອນ ຮ້ອນ. ສະບາຍດີ ຕອນນີ້ກໍເປັນຕອນແລງເນາະ ແລ້ວພວກເຮົາກຳລັງຊິພາກັນໄປຄາຄີ ຄືເປັນແຫຼ່ງທ່ອງທ່ຽວຂອງໄວລຸ້ນ ເຂົາເອີ້ນວ່າເປັນບ່ອນທ່ອງລາຕີນັ້ນເອງ. ດຽວເຮົາໄປເບິ່ງວ່າຊິມີໄວລຸ້ນຫຼາຍສ່ຳໃດ. ເຂົາເອີ້ນວ່າແຊບ ຜູ້ຊາຍແຊບ ຜູ້ຍິງກໍງາມ ບ່ອນນີ້ເນາະ. ສັງເກດແຕ່ລະຄົນ ພ້ອມຂະໜາດເລີຍ ພ້ອມຂະໜາດ. ດຽວໄປເບິ່ງກັນວ່າສະຖານທີ່ໄວລຸ້ນຊິຄື Walking Street ບ້ານເຮົາບໍ່ ຫຼືວ່າສາມສີ່ບ້ານເຮົາບໍ່. ດຽວໄປເບິ່ງນຳກັນເນາະ. ເຮົາກໍຮອດ ຄາຄີແລ້ວ. ເຢ້ ບັນຍາກາດ ດຽວເບິ່ງບັນຍາກາດອ້ອມ. ເຢ້ ຕອນນີ້ເຮົາກໍມາຮອດແລ້ວ ສິງໂຕນາເນຍ. ບໍ່ແມ່ນ ມຶງ ສິງໂຕເດີສະຕາ. ເຮີ້ຍ ສິງໂຕນຳໂຊກ. ບໍ່ແມ່ນ ເມີໄລອອນ ເມີໄລອອນ. ສິງໂຕເມີແລ້ວ. ເອົາແລ້ວ ເອົາແລ້ວ. ເປັນມຸກທີ່ແບບຕຽມກັນມາຢ່າງດີ. ຕອນຕຽມກໍແບບ ເຮີ້ຍ ສິງໂຕເດີສະຕາ ເຮີ້ຍ ສິງໂຕນາເນຍ ເຮີ້ຍ ສິງໂຕນຳໂຊກ ເຮີ້ຍ. ແຕ່ຕອນເວົ້າແທ້ເປັນຈັ່ງໃດ? ເຈີກ້ອງແລ້ວເວົ້າບໍ່ອອກ. ຄົນມັນຫຼາຍ. ຄົນຫຼາຍ ອາກາດຮ້ອນໂຄດເລີຍ. ສຳລັບຂ້າພະເຈົ້າແມ່ນມາຫຼາຍເທື່ອແລ້ວ ເມີໄລອອນກໍບໍ່ຮູ້ສຶກບໍ່ຕື່ນເຕັ້ນຫຍັງຫຼາຍ. ແຕ່ວ່າກີ້ຫາກໍມາຄັ້ງແລກ. ທີແລກຄິດວ່າມັນຈະໃຫຍ່ ໂຕມັນຈະໃຫຍ່ກວ່ານີ້ນະ ຄິດວ່າມາເຮົາຈະວ້າວ. ໂອເຄ ເຂົ້າໃຈແລ້ວ. ເຮົາກໍວ່າກັນວ່າ ດຽວເຮົາຈະໄປເບິ່ງບັນຍາກາດໂດຍຮອບວ່າມັນມີຫຍັງແດ່. ສິ່ງທີ່ຕ້ອງເຈີແນ່ນອນເລີຍກໍຄື ໜຶ່ງ ຄວາມຮ້ອນ ອາກາດຮ້ອນໂຄດເລີຍ. ສອງ ກໍຄືຄົນຫຼາຍ. ສະນັ້ນໃຜທີ່ຈະມາຖ່າຍຮູບກັບເມີໄລອອນ ໃຫ້ວາງແຜນການເດີນທາງດີໆ ໃຫ້ແນະນຳມາຕອນເຊົ້າ ມາຕອນສວຍແບບນີ້ແຫຼະ ຄົນຫຼາຍ. ຕອນນີ້ກຳລັງພາສົງຄາມໂລກເພື່ອຈະໄປຖ່າຍຮູບກັບຕຶກມາຣີນາເບກັບເມີໄລອອນ. ເບິ່ງຈາກຄົນແລ້ວ ບໍ່ຮູ້ວ່າປານໃດຊິໄດ້ຮູບງາມ. ຮ້ອນໂຄດ ຮ້ອນໂຄດ ຮ້ອນທີ່ສຸດເລີຍ. ໃຜທີ່ແບບຄິດວ່າ ເຮີ້ຍ ແບບເອົາຊຸດງາມໆມາບໍ່ ໃສ່ແຈັກເກັດມາ ມຶງລືມໄປເລີຍ ມຶງລືມໄປເລີຍ. ມຶງໃສ່ເສື້ອຍືດ ໂສ້ງຂາສັ້ນອີ່ຫຍັງກໍໄດ້ ແຕ່ງໂຕງ່າຍໆມາເລີຍ ແລ້ວມຶງຈະໄດ້ຮູບທີ່ງາມ ແລ້ວມຶງກໍບໍ່ຮ້ອນບໍ່ເມື່ອຍອີກ. ສິງກະໂປເປັນປະເທດທີ່ມື້ໜຶ່ງ 35 ລະດູ, ແປັບໜຶ່ງກໍໜາວ ແປັບໜຶ່ງກໍຮ້ອນ ແປັບໜຶ່ງກໍຝົນຕົກ ເດົາອາກາດບໍ່ໄດ້. ໃຫ້ທຸກທ່ານນະນຸ່ງເຄື່ອງແບບສະບາຍທີ່ສຸດມາ. ຄືຂ້າພະເຈົ້າກໍໃສ່ເສື້ອແບບນີ້ມາ ແລ້ວກໍໂສ້ງງ່າຍໆ ເກີບຄອນເວີດ ເອົາທີ່ເນັ້ນສະດວກ ເດີນທາງງ່າຍ ສະບາຍເຮົາ ແລ້ວກໍບໍ່ເມື່ອຍເຮົາ ເພາະວ່າອາກາດສິງກະໂປຮ້ອນໂຄດເລີຍ. ສະນັ້ນໃຜຊິມາຫຍັງກະໃຫ້ວາງແຜນການເດີນທາງດີໆເດີ. ດຽວສະຖານທີ່ຕໍ່ໄປເຮົາຈະໄປໃສ ດຽວຖ້າຕິດຕາມນຳກັນ. ເມີໄລອອນ ເມີໄລອອນ ເມີໄລອອນ. ນີ້ເຮົາກໍມາຮອດ Garden by the Bay ແລ້ວ ເປັນຊິກເນເຈີຂອງສິງກະໂປອີກໜຶ່ງຢ່າງ ຄືເປັນສວນຕົ້ນໄມ້. ສິງກະໂປເປັນປະເທດທີ່ກ້າທຸ່ມເງິນເທົ່າໃດກໍແບບທຸ່ມເຕັມທີ່ເລີຍ ເພື່ອຄວາມແບບເປັນຊິກເນເຈີທີ່ສຸດ. ຕອນນີ້ກຳລັງລຽນຄິວຖ້າເຂົ້າຢູ່ ຕົກຢູ່ຄົນໜຶ່ງ 12 ຫຼຽນ ຖ້າເປັນເງິນກີບກໍປະມານ 70 ປາຍພັນ. ເຢ ຕອນນີ້ເຮົາກໍໄດ້ທິເກັດມາແລ້ວ ຕົກສະເລ່ຍທຸກຄົນເນາະ ກໍຕົກຢູ່ປະມານ 25 ຫຼຽນສິງກະໂປ. ດຽວເຮົາຈະເຂົ້າໄປເບິ່ງວ່າຂ້າງໃນງົດງາມ ຫຼືວ່າດອກໄມ້ນານາພັນຊິງາມສົມລາຄາບໍ່. ດຽວເຮົາຈະມາຣີວິວນຳກັນຕາມຫຼັງ. ເຮີ້ຍ ດີ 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 ຄືເຂົ້າມາແລ້ວຮູ້ສຶກອີກໂລກໜຶ່ງເລີຍ ບໍ່ແມ່ນບັນຍາກາດເດ້ ອາກາດ ອາກາດ ຮູ້ສຶກອີກໂລກໜຶ່ງເລີຍ. ເຂົ້າມາຂ້າງໃນກໍຈະເປັນບັນຍາກາດທີ່ເຕັມໄປດ້ວຍຕົ້ນໄມ້ທຸກສາຍພັນຈາກທົ່ວໂລກ. ສຳລັບໃຜທີ່ແບບມັກຖ່າຍຮູບ ເປັນສາຍຖ່າຍຮູບກໍຄຸ້ມຄ່າທີ່ສຸດ. 25 ຫຼຽນນີ້ເປັນການຖ່າຍຮູບ ຄືງ່າຍວ່າເອົາຊຸດມາ 10 ຊຸດ ຖ່າຍຮູບຢູ່ນີ້ ມຶງໂພສໄດ້ທັງປີເລີຍ. ເຮົາໄປມາແລ້ວໜຶ່ງໂດມເນາະ ເປັນສວນດອກໄມ້ນານາພັນ. ຕໍ່ໄປເຮົາກໍໄປໂດມອີກອັນໜຶ່ງ. ໂຕນີ້ເຂົາເຈົ້າບອກວ່າມັນເປັນຕົ້ນໄມ້ ໂຕບາງຢ່າງເປັນພວກດອກໄມ້ ແລະ ໂຕນີ້ເປັນພວກຕົ້ນໄມ້ ແບ່ງໂຊນກັນ ຊຶ່ງອັນ 25 ຫຼຽນກໍສາມາດເຂົ້າໄດ້ທັງສອງໂດມໂຕນີ້ເລີຍ. ດຽວເຮົາໄປເບິ່ງນຳກັນວ່າຂ້າງໃນມັນຊິເປັນຈັ່ງໃດ. ໂອ້ ໂອ້ ເຮີ້ຍ ເປັນນ້ຳຕົກສູງໂຄດເລີຍ. ດຽວເບິ່ງນຳກັນ. ກໍຖືວ່າຄຸ້ມ ຖືວ່າໂອເຄ. 25 ຫຼຽນກໍແບບບໍ່ຂີ້ຮ້າຍຈົນເກີນໄປຢູ່ສິງກະໂປ ສາມາດເຂົ້າຮອດສອງໂດມໄດ້. ແຕ່ໃຫ້ພາກັນມາຕອນສວຍດີກວ່າ ເພາະວ່າຕອນນີ້ມັນມືດແລ້ວ. ຕອນນີ້ຢູ່ສິງກະໂປກໍ 7 ໂມງເຄິ່ງລະ ບໍ່ງາມລະ ເພາະວ່າມັນມືດ. ຕອນນີ້ທຣິບສິງກະໂປຂອງເຮົາກໍຈົບລົງໄປແລ້ວ. ເປັນຈັ່ງໃດທຣິບສິງກະໂປຄັ້ງແລກ? ຮູ້ສຶກດີ ຮູ້ສຶກແບບ ເອົາເປັນເນື້ອແທ້. ກຳລັງຄິດຢູ່ວ່າມັນກໍດີຫັ້ນແຫຼະ ແບບອາກາດ ແລ້ວກະແບບການໃຊ້ຊີວິດຂອງຜູ້ຄົນອີ່ຫຍັງກໍຮູ້ສຶກເປັນລະບົບລະບຽບ. ມຶງເວົ້າກັບໃຜ? ເວົ້າກັບກ້ອງນີ້ແຫຼະ ຕອນນີ້ນະ. ໂອເຄ ໂດຍລວມແລ້ວທຸກຢ່າງກໍຄືດີ ຄວນມາເນາະ ຄວນມາ. ແມ່ນ ທຸກຢ່າງດີ ໂດຍສະເພາະໝູ່ຮ່ວມທຣິບ ໂຄດໜ້າຮັກເລີຍ. ແມ່ນ ໃຫ້ເຮົາມີໝູ່ທີ່ແບບວ່າດີ ແນະນຳດີ ແລ້ວກໍໝູ່ເຮົາກໍແບບເທກແຄດີເນາະ. ສຳລັບທຣິບໜີອອກບ້ານສິງກະໂປໂຕນີ້ກະ ຄັນຖ້າຜິດພາດກໍຕ້ອງຂໍໂທດນຳ. ຝາກກົດໄລກົດແຊແດ່ເດີ. ຢ່າລືມວ່າໜີອອກບ້ານຕໍ່ໄປເຮົາຊິພາກັນໄປທ່ຽວໃສ ຫຼືວ່າໃຜຢາກໃຫ້ໄປໃສ ຢູ່ສະຖານທີ່ຢູ່ລາວ ເປັນຮ້ານຄາເຟ ຮ້ານອາຫານ ຫຼືອີ່ຫຍັງກໍໄດ້ທີ່ເປັນສະຖານທີ່ທ່ອງທ່ຽວທີ່ແບບ ທີ່ເຮົາບໍ່ຢາກຢູ່ບ້ານ ເພາະເວລາເຮົາອອກຈາກບ້ານແລ້ວເຮົານຶກຫາ ສົ່ງຂໍ້ຄວາມມາທາງລຸ່ມເລີຍກໍໄດ້. ດຽວເອົາທີ່ຢູ່ຕິດຕໍ່ໃຫ້. ໂອເຄ ດຽວຂໍປິດລາຍການສ່ຳນີ້ ເຈີກັນທຣິບໜ້າ ບາຍບາຍ. Passengers traveling with young children and infants.